ຄອບຄົວຕົວແບບດ້ານການຈັດການດິນ, ນ້ຳ ແລະ ຝຸ່ນ ໃນການປູກພືດເປັນສິນຄ້າ. ທ່ານ ສິນສະໝຸດ ອາຍຸ 55 ປີ, ອາຊີບເຮັດນາ ຢູ່ບ້ານດອນຊາດ ເມືອງໂພນທອງ ແຂວງຈຳປາສັກ ເປັນຄອບຄົວຕົວແບບໜຶ່ງໃນການຈັດການດິນ, ນ້ຳ ແລະ ຝຸ່ນ ເພື່ອການປູກພືດເປັນສິນຄ້າ. ທ່ານໄດ້ເລົ່າປະຫວັດຄວາມເປັນມາຂອງຕົນເອງຕໍ່ຜູ້ສື່ຂ່າວໜັງສືພິມຈຳປາໃໝ່ຂອງພວກເຮົາວ່າ, ແຕ່ກ່ອນແມ່ນເຮັດນາປູກເຂົ້າຕາມລະດູການ, ອາໄສທຳມະຊາດເປັນຫຼັກ. ຈົນມາຮອດປີ 2020 ໄດ້ມີການຫັນປ່ຽນຈາກການເຮັດນາ ມາຈົກຄອງເກັບນ້ຳ, ຍົກຄັນຄູຂຶ້ນ ເພື່ອປູກໝາກສີດາພັນຈິມຊຸງ ຈຳນວນ 100 ຕົ້ນ, ຕົ້ນພ້າວ 70 ຕົ້ນ, ໝາກມ່ວງ 20 ຕົ້ນ, ເຮັດນາປູກເຂົ້າ 2.5 ເຮັກຕາ, ແຮງງານພາຍໃນຄອບຄົວແມ່ນມີສາມຄົນເທົ່ານັ້ນ. ມາໃນປີ 2021 ໄດ້ຖືກຄັດເລືອກຈາກຫ້ອງການກະສິກຳ ແລະ ປ່າໄມ້ເມືອງໂພນທອງ ເພື່ອເຂົ້າຮ່ວມນຳໂຄງການຈັດການດິນ, ນ້ຳ ແລະ ຝຸ່ນ ຂອງກົມຄຸ້ມຄອງພັດທະນາທີ່ດິນ ຈາກກະຊວງກະສິກຳ ແລະ ປ່າໄມ້. ເພິ່ນໄດ້ຊ່ວຍຈົກໜອງເກັບນ້ຳຂະໜາດ 20 ຄູນ 40 ແມັດ, ເລິກ 2.5 ແມັດ, ແລ້ວປູກພືດໃສ່ແຄມໜອງ, ປູກຫຍ້າແຝກກັນດິນເຈື່ອນ, ປູກໝາກສີດາ 150 ຕົ້ນ, ປູກຕົ້ນພ້າວ 20 ຕົ້ນ, ປູກອ້ອຍ 100 ກໍ ແລະ ໄດ້ເຮັດນາຕາມເຕັກນິກການຍົກສະມັດຕະພາບເຂົ້າ. ການປູກສາລີຫຼັງການຜະລິດເຂົ້າ, ການເຮັດຝຸ່ນໂບມປັບປຸງດິນ, ເຮັດອ່າງໝັກຝຸ່ນ, ມີອ່າງເກັບຮັກສາມູນສັດ, ສາມາດຜະລິດຝຸ່ນໂບມໄດ້ 4 ໂຕນ. ການປູກພືດຍັງໄດ້ນຳໃຊ້ຈຸລິນຊີຕ່າງໆ ເຊັ່ນ ຈຸລິນຊີໜໍ່ກ້ວຍ, ຈຸລິນຊີເຈົ້າປວກ, ຈຸລິນຊີສັງເຄາະແສງ ແລະ ສານຂັບໄລ່ແມງໄມ້ ເຊັ່ນ ນ້ຳສົ້ມຄວັນໄມ້, ຢາຂ້າເພ້ຍຕ່າງໆ, ໂດຍນຳໃຊ້ວັດຖຸດິບໃນຄອບຄົວເປັນຫຼັກ. ຂ້າພະເຈົ້າຊື່ ສິນສະໝຸດ ແກ້ວປະເສີດ, ປັດຈຸບັນຢູ່ບ້ານດອນຊາດ ເມືອງໂພນທອງ ແຂວງຈຳປາສັກ, ເປັນຄອບຄົວຕົວແບບໃນການປູກພືດປະສົມປະສານ. ແຕ່ກ່ອນກະ ຂ້າພະເຈົ້າກະມີແຕ່ເຮັດນາເປັນອາຊີບເນາະ, ກະຖືວ່າການເຮັດນາກະຖືວ່າມັນມີລາຍໄດ້ໜ້ອຍແຫຼະ ພໍແຕ່ກຸ້ມກິນເນາະ. ຕົກມາຮອດປີ 2020 ຂ້າພະເຈົ້າກໍໄດ້ປ່ຽນເນື້ອທີ່ນາຈຳນວນໜຶ່ງມາຈົກຄອງ ເພື່ອລ້ຽງປາ ແລ້ວກໍປູກພືດຕາມແຄມໜອງເນາະ ເພື່ອໃຫ້ມີລາຍໄດ້ເພີ່ມ ເພື່ອອັນນັ້ນມາຈຸນເຈືອຄອບຄົວເນາະ, ກໍລ້ຽງປາເພື່ອເປັນແຫຼ່ງອາຫານໃຫ້ກັບຄອບຄົວ, ກໍຖືວ່າເຮັດໃຫ້ຊີວິດການເປັນຢູ່ກໍເລີ່ມມີການປ່ຽນແປງເນາະ ເລີ່ມດີ. ນອກຈາກການປູກພືດແລ້ວ ຍັງມີສັດລ້ຽງປະເພດງົວແປດໂຕ, ລ້ຽງເປັດລ້ຽງໄກ່ ເພື່ອເອົາມູນສັດມາເຮັດຝຸ່ນ ແລະ ນຳເອົາສິ່ງເສດເຫຼືອຂອງພືດມາເປັນອາຫານສັດ. ຈາກນັ້ນຍັງໄດ້ລ້ຽງປາເພື່ອເປັນອາຫານຈຳນວນໜຶ່ງ, ມີປາປາກ, ປາສະຫວາຍ, ປາກິນຫຍ້າ ແລະ ປານິນ. ສຳລັບການລົງທຶນເພື່ອທຳການຜະລິດ 1 ປີທີ່ຜ່ານມາ, ສົກ 2023-2024 ລວມຕົ້ນທຶນທັງໝົດ 39,960,000 ກີບ, ສາມາດເກັບລາຍຮັບຈາກການຜະລິດໄດ້ທັງໝົດ 159,750,000 ກີບ. ສຳລັບແຜນການໃນຕໍ່ໜ້າ, ທ່ານ ສິນສະໝຸດ ເວົ້າວ່າ ໜຶ່ງ ຈະຂະຫຍາຍຕາຂ່າຍໄຟຟ້າ ເພື່ອມາຮັບໃຊ້ໃນການຜະລິດໃຫ້ໄດ້ດີຂຶ້ນເກົ່າ. ສອງ ຈະສ້າງຄວາມອຸດົມສົມບູນທາງດ້ານສະບຽງອາຫານໃນພື້ນທີ່ຂອງຕົນໃຫ້ພຽງພໍ ແລະ ກາຍເປັນສິນຄ້າສາມາດສ້າງລາຍຮັບໃຫ້ຄອບຄົວມີຊີວິດທີ່ອຸດົມສົມບູນຂຶ້ນກວ່າເກົ່າ. ແມ່ນບໍ່? ສາມ ຈະນຳໃຊ້ຝຸ່ນຊີວະພາບ ແລະ ຈຸລິນຊີ ເພື່ອປັບປຸງດິນພາຍໃນພື້ນທີ່ຂອງຕົນໃຫ້ມີຄວາມອຸດົມສົມບູນຂຶ້ນໄປເລື້ອຍໆ ແລະ ໄດ້ຮັບຜົນຜະລິດສູງຂຶ້ນກວ່າເກົ່າ. 2023-2024 ນີ້ ຄອບຄົວຂ້າພະເຈົ້າກໍສາມາດສ້າງລາຍຮັບຈາກການຂາຍຜົນຜະລິດຕ່າງໆ ຂາຍເຂົ້າ ຂາຍອັນນັ້ນ ໝາກສາລີ ຂາຍໝາກອຶ ໝາກໂມຫຍັງຕ່າງ ກໍໄດ້ຢູ່ປີໜຶ່ງປະມານ 100 ກວ່າລ້ານກີບ. ແລ້ວເນາະ ຖ້າວ່າມີຜູ້ສົນໃຈເນາະ ຢາກຮຽນຮູ້ເລື່ອງການປູກ ຫຼືວ່າການປັບປຸງບຳລຸງດິນເນາະ ກໍແມ່ນວ່າ ສາມາດປຶກສາໄດ້ເນາະ ພໍຊ່ອຍໄດ້ ເພາະວ່າດຽວນີ້ຂ້າພະເຈົ້າກໍໄດ້ເປັນໝໍດິນອາສາຂອງກົມພັດທະນາທີ່ດິນເນາະ ເພິ່ນໄດ້ຝຶກອົບຮົມ ໄດ້ມອບໃບຢັ້ງຢືນໃຫ້ຄັກແນ່ໄດ້ ຖືວ່າກໍສາມາດໃຫ້ຄຳແນະນຳຂັ້ນພື້ນຖານໃຫ້ກັບພີ່ກັບນ້ອງຜູ້ທີ່ສົນໃຈຢາກເຮັດໄດ້ເນາະ ການຂະຫຍາຍກິ່ງພັນໄມ້ຄືກັນ ການຂະຫຍາຍພັນໄມ້ ເປັນການຕອນກິ່ງບໍ ຫຼືວ່າສຽບຍອດອີ່ຫຍັງກໍພໍໄດ້ເນາະ ສາມາດໃຫ້ຄຳແນະນຳໄດ້. ມັນໃຫຍ່ເນາະ. ການປູກພືດຫຼັງນາຄືກັນ ຖ້າວ່າມີຜູ້ສົນໃຈຢາກປູກ ເພື່ອສ້າງລາຍໄດ້ເສີມໃຫ້ແກ່ຄອບຄົວໃນນັ້ນ ຫຼັງການເຮັດໄຮ່ເຮັດນາ ເຮົາກໍສາມາດມາຖອດຖອນໄດ້ເນາະ ເຂົາເຈົ້າກໍປູກຫຼາຍສິ່ງຫຼາຍຢ່າງຢູ່ ໝູນວຽນປ່ຽນໄປແຕ່ລະປີ ກໍຖືວ່າໄດ້ຮັບຜົນຜະລິດດີສົມຄວນ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.